ສະບາຍດີ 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 ແລະ ສະຫວັດດີ FC ທຸກໆທ່ານເນາະ. ໂດຍ ເຊິ່ງສຳລັບຄລິບນີ້ ບ່າວພອນກໍໄດ້ແວະມາຫາທາງອ້າຍໝື່ນເນາະພີ່ນ້ອງ. ໂດຍ ແມ່ນ ເຊິ່ງບ່າວພອນບໍ່ໄດ້ແວະມາຫາທາງເພິ່ນກໍຄ່ອນຂ້າງຈະຫຼາຍມື້ຫຼາຍວັນພໍສົມຄວນເນາະພີ່ນ້ອງ. ໂດຍ ເນື່ອງຈາກວ່າຕິດພາລະກິດທາງອື່ນເນາະ. ໂດຍ ເປັນຈັ່ງໃດອ້າຍໝື່ນ ສະບາຍດີຢູ່ບໍ່ປັດຈຸບັນນີ້? ສະບາຍດີ ສະບາຍດີຢູ່ ໂດຍ ເນາະ. ເຊິ່ງບ່າວພອນມາໃນຄັ້ງນີ້ກໍຖືວ່າເຫັນການປ່ຽນແປງຫຼາຍສິ່ງຫຼາຍຢ່າງຢູ່ໄດ໋ເນາະພີ່ນ້ອງ ເຮືອນຊານຂອງເພິ່ນ ໂດຍສະເພາະກັບບ່ອນທາງເທິງຫັດ ແຕ່ກ່ອນເພິ່ນເອົາໃບຕອງປິດ ດຽວນີ້ເພິ່ນກໍໃສ່ແປ້ນ ໂດຍ ແລ້ວກໍ ແມ່ນແຫຼະ ມາບັດນີ້ກໍຖືວ່າເຫັນລູກຕິ່ງເນາະ ແມ່ນ ພີ່ນ້ອງ ເພິ່ນເຮັດລູກຕິ່ງເອງ. ໂດຍ ກໍມີຜູ້ໃຫຍ່ໃຈດີອັນຊື້ໄມ້ໃຫ້ເພິ່ນ ເພິ່ນກໍເຮັດເອງໄດ້ເນາະ. ໂດຍ ແຕ່ກ່ອນເພິ່ນເຮັດບໍ່ໄດ້ເນາະພີ່ນ້ອງ ເພາະວ່າເພິ່ນບໍ່ມີໄມ້ ບໍ່ມີອຸປະກອນເຄື່ອງມື ບໍ່ມີເງິນ ຄືເພິ່ນບໍ່ມີອີ່ຫຍັງທັງນັ້ນແຫຼະ ເພິ່ນເຮັດບໍ່ໄດ້ເນາະ. ໂດຍ ໂດຍ ແມ່ນແຫຼະ ປັດຈຸບັນນີ້ມີແລ້ວ ເພິ່ນເຮັດເອງໄດ້. ໂດຍ ໂດຍ ແລ້ວກໍມາບັດນີ້ກໍຖືວ່າເຫັນເພິ່ນກຳລັງຊິເຮັດໂຄງຫຼັງຄາເນາະພີ່ນ້ອງ ໂຄງຫຼັງຄານ້ຳສ້າງບາດານເພິ່ນ. ໂດຍ ເພິ່ນກໍຊິລົງມືເອງ ກໍຖືວ່າສຸດຍອດແຫຼະ. ໂດຍ ເປັນຈັ່ງໃດ ເຂົ້ານ້ຳຊຳປາເຈົ້ານະ ເບິດແລ້ວ? ເບິດແລ້ວ ເບິດແລ້ວ. ໂດຍ ໂດຍ ເຂົ້ານ້ຳຊຳປາເບິດນີ້ກໍຖືວ່າແຍ່ເດ້ເນາະ. ໂດຍ ແມ່ນແຫຼະ ຖ້າມັນເບິດນີ້ຊິເຮັດຈັ່ງໃດບັດນີ້? ມັນເບິດກໍຢູ່ແຫຼະ ມັນບໍ່ມີເງິນຊິໄປຊື້ ຢູ່ຊື່ໆນີ້. ໂດຍ ບໍ່ກໍມີເຂົ້າຂາຍ ກໍເຮົາບໍ່ມີເງິນ. ບໍ່ມີເງິນ ເຮົາໄປຢືມກໍໄດ້ແຫຼະ ເຮົາບໍ່ມີເງິນກໍຊິຖອກໝູ່ແຫຼະ. ອັນນີ້ແຫຼະເຮົາບໍ່ທັນຊິໄປຢືມນະ ອຸກໃຈເນາະ. ໂດຍ ໂດຍ ບໍ່ມີເຂົ້າກິນນີ້ອຸກໃຈໃດ ອຸກໃຈແຫຼະ. ຄອບຄົວເຈົ້າມີຫ້າຄົນທັງເບິດ. ໂດຍ ໂດຍ ແມ່ນແຫຼະ ລູກຊາຍເຮົາພຸ້ນໄປຕຳຫຼີພຸ້ນນະ ໄປບ້ານຕຳຫຼີໄປຫາເຫັດ. ໂອ້ ລູກຊາຍເຈົ້າບໍ່? ໂດຍ ໂດຍ ສອງມື້ແລ້ວໄປ. ປີນີ້ຫາຊິໄດ້ເຮັດນາຢູ່ລະຫວາ? ຈັກຊິໄດ້ເຮັດຈັກບໍ່ແຫຼະ ລົດກໍມັນມີ. ແຕ່ປີແຕ່ເກົ່ານະ ເຈົ້າຫາຢືມລົດເຂົາເຈົ້າບໍ່ມາໄຖ? ເອີ ຫາຢືມລົດໝູ່ແຫຼະໄປໄຖນາ ປີແຕ່ກ່ອນຫັ້ນນະ. ໂດຍ ໂດຍ ໄຖກະໝູ່ແລ້ວກໍຈົນປະມານເດືອນ 9 ເດືອນ 10 ພຸ້ນແຫຼະ ຈຶ່ງໄດ້ດຳເຮົາ. ໝາຍເຖິງວ່າໝູ່ໄຖຂອງໝູ່ແລ້ວພຸ້ນແຫຼະເນາະ ເຂົາຈັ່ງໃຫ້ຢືມເນາະ. ໂດຍ ແມ່ນແຫຼະ ແມ່ນແຫຼະ. ໂຕນີ້ລຳບາກ ເຮົາກໍມັນບໍ່ມີ ບໍ່ມີໂຕນີ້ແຫຼະ ເຮົາລຳບາກໃຈ. ຖ້າວ່າມີລົດອີແຕນນີ້ ສາມາດເຮັດເຂົ້າໄດ້ຫຼາຍຂຶ້ນໄດ໋. ໂດຍ ແມ່ນແຫຼະ ແມ່ນແຫຼະ ໜຶ່ງມາເຮົາໄຖນາຕາມລະດູການ ເຮົາໄຖໄວ ໄຖທັນຕາມຝົນເດ້. ໂດຍ ໂດຍ ແມ່ນແຫຼະ ເວລາຝົນເຮົາໄດ້ໄຖ ທັນຟ້າທັນຝົນ. ໂດຍ ໂດຍ ອັນນີ້ເຮົາບໍ່ທັນຟ້າທັນຝົນ ເຮັດບໍ່ໄດ້. ກໍຄືຄວາມຝັນຂອງເຈົ້ານະ ຢາກໄດ້ລົດອີແຕນເນາະ. ໂດຍ ໂດຍ ແມ່ນແຫຼະ ຄວາມຝັນຂອງຄອບຄົວຂອງເພິ່ນນະ. ໂດຍ ໂຕນັ້ນແຫຼະຢາກໄດ້ ກໍຈັກຊິໄດ້ຈັກບໍ່ ບໍ່ໄດ້ກໍຢ່າ ມັນໄດ້ກໍ ດຽວຄວາມຝັນກໍເປັນຈິງ ຖ້າວ່າລູກເຈົ້າໃຫຍ່ຂຶ້ນມາຫາເງິນຫາຄຳ. ໂດຍ ເຫັນບໍ່ ແມ່ແຫຼງ ແມ່ເລັງນະ ໂດຍ ຄອບຄົວນ້ອງໄກ່ທອງນະ. ໂດຍ ແຕ່ກ່ອນລາວກໍບໍ່ມີຫຍັງເດ້ ບັດນີ້ ໜຶ່ງເລີຍປະປະເກີຍ ບັດນີ້ອັນນ່າ ລາວໄດ້ຄ່າດອງລູກສາວລາວສອງຄົນ ຈຸບຮອດລົດອີແຕນ. ແມ່ນແລ້ວ ເຮົາກໍມີລູກສາວ ມີແຕ່ລູກຊາຍ ລູກສາວຜູ້ດຽວ ຊິໄດ້ຢູ່ບໍ່ລົດອີແຕນ? ລາວມີລູກສາວສອງຄົນ ລູກສາວລາວແຕ່ງງານ ລາວໄດ້ລົດໄຖໃໝ່ແລ້ວ. ອັນນີ້ເວົ້າເຖິງເລື່ອງແມ່ນ້ອງໄກ່ທອງເດີ. ໂດຍ ເນາະ ແມ່ນແຫຼະ ລາວໄດ້ລົດ ມັນເປັນຕາມວາສະໜາເຮົານີ້ນະ ມັນເປັນຕາມດວງເຮົາ ດວງໝູ່ໄດ້ກໍໄດ້ ສ່ຳລູກເຮົາຍັງບໍ່ໄດ້ເອົາ. ເບິ່ງນັ້ນ ລາຍມືທາງອ້າຍໝື່ນກໍຄືກັນກັບລາຍມືບ່າວພອນຕົວນັ້ນພີ່ນ້ອງ. ໂດຍ ແມ່ນ ລາຍມືສາມຂີດຄືກັນ. ໂດຍ ໂດຍ ເວົ້າເລື່ອງດວງວາສະໜາ ເຂົາເອົາຜົວລູກ ເຮົາເອົາຜົວ ຢ້ານກັບມັນ ຢ້ານບໍ່ໄດ້ ຢ້ານບໍ່ໄດ້ຊ້ຳ. ຄວາມຝັນນະຢາກໄດ້ເນາະ ລົດອີແຕນເນາະ. ໂດຍ ແມ່ນ ເປັນອັນດັບໜຶ່ງພຸ້ນແຫຼະ ເພາະວ່າເຂດນອກນີ້ ຖ້າໄດ້ລົດອີແຕນນີ້ ສ່ຳວ່າມີລົດຍົນໃນໝູ່ບ້ານ. ແມ່ນແຫຼະ ປຽບທຽບສ່ຳມີ ໂດຍ ໂດຍ ກະບະ ສ່ຳມີບີເອັມ ສ່ຳມີເບັນພຸ້ນແຫຼະ. ໂດຍ ໂດຍ ຖ້າວ່າໄດ້ລົດອີແຕນນີ້ ໃນຄວາມຝັນຂອງເພິ່ນໄດ໋ພີ່ນ້ອງເອີຍ. ລົດອີແຕນກໍໂຕດີໆນີ້ກໍເກືອບແສນບາດພຸ້ນ. ໂດຍ ໂດຍ ແມ່ນແຫຼະ. ໂອ້ ບໍ່ທຳມະດານະພີ່ນ້ອງ. ນີ້ເຂົາຊື້ລຸ້ນສອງນີ້ 41 ລ້ານນີ້ ລົດໄຖໂຕນີ້. ມືສອງບໍ່? ມືສອງ 41 ລ້ານ 41 ລ້ານ 41 ລ້ານກີບເນາະພີ່ນ້ອງ. ໂດຍ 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 ລົດ 40,000 ເອີຍ 41 ລ້ານ. ໂດຍ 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 41 ລ້ານກີບ. ແມ່ນແຫຼະ ຖ້າຕີເປັນເງິນໄທກໍລອງໄປຄູນເອົາເດີພີ່ນ້ອງ 1 ບາດ ປັດຈຸບັນນີ້ເທົ່າກັບ 1 ບາດເທົ່າກັບ 680 ກີບ. ໂດຍ ລອງໄປຄູນໄປຫານເບິ່ງເດີພີ່ນ້ອງ 41 ລ້ານ. ແມ່ນບໍ່ ຄັນຈອດເທເລີນີ້ບໍ່? ແມ່ນແຫຼະ. ບັດຄັນຕົວນັ້ນໄດ້ຊະ? ຄັນຕົວນັ້ນຄັນເກົ່າ ແຕ່ສ່ຳພໍ່ສ່ຳລູກສ່ຳຫຼານນັ້ນແຫຼະ. ຍັງຕິດໄດ້ຢູ່? ຕິດໄດ້ ຍັງໃຊ້ການໄດ້ຢູ່. ສະແດງວ່າເຮືອນນີ້ລາວມີສອງຄັນຕົວນີ້. ໂດຍ ໂດຍ ໂດຍ. ຄັນຕົວນີ້ນີ້ ບັກນ້ອງຊາຍເຮົານີ້ໄດ໋. ອໍ ແບບ ຫຼານເຮົານີ້ໄດ໋. ປັນຂອງເພິ່ນ. ໂດຍ ໂດຍ ໂດຍ. ບໍ່ໄດ້ແມ່ນໃນຄອບຄົວເນາະ. ບໍ່ເດ້ ເຂົາໄປຮັບຈ້າງ. ອັນນີ້ເຂົາເປັນຂອງຫຼານ. ຄວາມຝັນເຂດແຖວນອກຫັ້ນນີ້ ຄືມີລົດອີແຕນກໍຄືວ່າສຸດໆແລ້ວ. ໂດຍ ໂດຍ ຄັນໄດ້ລົດອີແຕນແມ່ນສະດວກສະບາຍເນາະ. ສະດວກສະບາຍໄປເມືອງໄປນາເນາະ. ໂດຍ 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 ແມ່ນແຫຼະ. ເຈົ້າຄິດວ່າຊາດນີ້ຊິໄດ້ຢູ່ບໍ່ລົດອີແຕນ ເຈົ້າຄິດວ່າ? ຈັກແຫຼະ ກໍຈັກຊິໄດ້ຈັກບໍ່ແຫຼະ ເຮົາກໍຍັງບໍ່ຮູ້ຄືກັນ. ແຕ່ຂ້ອຍອ່ານໃຈເຈົ້າ ລອງເດົາເບິ່ງ ເຈົ້ານະອາດຈະຫວັງນຳລູກແມ່ນບໍ່? ເພື່ອວ່າລູກໃຫຍ່ຂຶ້ນມາແລ້ວ. ໂອ້ຍ ເຮົາບໍ່ຫວັງດີນະນຳລູກນະ. ບໍ່ຫວັງບໍ່? ບໍ່. ຢ້ານວ່າລ້ຽງໃຫຍ່ແລ້ວເພິ່ນໄປຫາເງິນຫາຄຳແລ້ວຝາກໃຫ້ພໍ່ແມ່ນັ້ນນີ້ ບໍ່ໄດ້ຫວັງບໍ່? ບໍ່ນະ ຢ້ານ ຄືພໍ່ກໍບໍ່ໄດ້ໄປໃສ. ຢ້ານແບບຢູ່ໃນບ້ານ. ໂດຍ ໂດຍ ໄປແລ້ວແບບເວລາເຮົາໄປມັນບໍ່ມີເງິນນະ ຄືກັນແຕ່ກີ້ເຮົາໄປຫາຮັບຈອກຮັບຈ້າງນີ້ກໍບໍ່ໄດ້ເງິນ ໄປກະເດືອນສອງເດືອນກໍໄດ້ດອກ ກະດຳສີ່ຫ້າແສນໃນຖົງ ມັນບໍ່ພໍນະ ເງິນສ່ຳນັ້ນ ທີ່ຄ່າລົດຄ່າລາງໄປ. ຄັນມີລົດອີແຕນກໍຖືວ່າສະດວກສະບາຍໃນຄອບຄົວຂອງເພິ່ນ. ໂດຍ ຄັນມີລົດອີແຕນຖືວ່າໂອເຄໂລດ. ບໍ່ຊິເປັນໄຖນາ ແກ່ເຂົ້າ ແກ່ນ້ຳ ແກ່ໄມ້ ແກ່ຕອກເນາະ. ໂດຍ ໂດຍ ແກ່ຟືນ ແລ້ວກໍເຂົ້າໄປໃນເມືອງ. ໂດຍ ໂດຍ ແມ່ນ. ເຂົ້າໄປໃນບ່ອນແຫຼ່ງ ບໍ່ແມ່ນໃນເມືອງແທ້ດອກ ໃນແຫຼ່ງທີ່ແບບມີຂາຍ ໂດຍສະເພາະກໍຄືຈຸດສຸມ ເພາະວ່າ ໂດຍ ຈາກເຮືອນຂອງເພິ່ນນີ້ໄປຫາຈຸດສຸມນີ້ 10 ກວ່າຫຼັກເດ້ພີ່ນ້ອງ. ໂດຍ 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 ແມ່ນລະ. 10 ກວ່າຫຼັກ 10 ກວ່າຫຼັກ ພີ່ນ້ອງຄິດເອົາ ທາງແບບລັດກາງໂຄກໄປ ຄືທາງອອກນາໃນສະໄໝກ່ອນໆເນາະພີ່ນ້ອງ. ໂດຍ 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 ແມ່ນລະ. ທາງແບບນັ້ນເລີຍ ແລະ ລອງພິຈາລະນາເບິ່ງ ແລ່ນຄ່ອຍໄຕ່ໄປນຳຫ້ວຍນຳຮ່ອງນະພີ່ນ້ອງ. ແມ່ນລະ. ກວ່າຈະຮອດໃຊ້ເວລາຊົ່ວໂມງກວ່າໆ. 2 ຊົ່ວໂມງຈັ່ງຮອດ 2 ຊົ່ວໂມງກວ່າໆ ກວ່າຈະຮອດອັນບ່ອນທີ່ຈຸດໝາຍປາຍທາງ. ໂດຍ ໂດຍ ໂດຍ. ຄືປັດຈຸບັນນີ້ຈຸດສຸມນີ້ກຳລັງເປັນເມືອງນ້ອຍໆ ຕັ້ງຂຶ້ນ 20 ປີແລ້ວ ຈາກທີ່ປ້າພອນຮູ້ຂໍ້ມູນມາເນາະ. ໂດຍ ໂດຍ ໂດຍ. ຈຸດສຸມ ແມ່ນລະ 20 ປີ. ຈຸດສຸມຄືອີຫຍັງ? ຫຼາຍຄົນກໍບໍ່ເຂົ້າໃຈເນາະ. ຈຸດສຸມກໍຄືອາດຈະເປັນບ່ອນອີງໃສ່ຈຸດສຸມພັດທະນາເປັນຊຸມຊົນ ແລະ ບ່ອນມີຕະຫຼົງຕະຫຼາດ. ໂດຍ ຄືໃນຈຸດສຸມປັດຈຸບັນນີ້ກໍມີເຂົາຂາຍເຄື່ອງຂາຍຂອງ ກໍຖືວ່າຢາກມີຄົບເດ້ພີ່ນ້ອງເອີຍ. ໂດຍ ໂດຍ ໂດຍ. ຢາກມີຄົບວົງຈອນຢູ່ໄດ໋. ໂດຍ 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 ແມ່ນລະ. ແລ້ວກໍປັດຈຸບັນນີ້ເພິ່ນກຳລັງຊິເຮັດອີກຈຸດສຸມອີກບ່ອນໜຶ່ງ. ໂດຍ. ຄືຈັ່ງວ່າຢູ່ບ້ານນາບໍ່ ບໍ່ ບ້ານຫຍັງເກາະ ຂ້ອຍກໍລືມຊື່ແລ້ວ. ອັນນັ້ນເຂົາກຳລັງເລັ່ງເຮັດຈຸດສຸມ ເຂົາກຳລັງເຮັດເປັນແບບອັນນະ ອັນນີ້ເຮົາກໍເລີ່ມຕັ້ງ ແຕ່ວ່າ ໂດຍ ຈຸດສຸມປັດຈຸບັນນີ້ຫາ ຕັ້ງມາ 20 ປີແລ້ວ 20 ປີຍັງໄດ້ສ່ຳນີ້ເນາະພີ່ນ້ອງ. ໂດຍ ໂດຍ ໂດຍ. ບໍ່ແມ່ນທຳມະດາເດ້ ກວ່າຈະເປັນນັ້ນນີ້. ໂດຍ ເຊິ່ງຈຸດສຸມນີ້ກໍຖືວ່າຄົບສຸດ ມີຫຍັງຄົບສຸດ ກໍຄືມີທຸກຢ່າງ. ແມ່ນ. ປ້ຳນ້ຳມັນມີສອງປ້ຳ ແລ້ວກໍ ໂດຍ ປ້ຳທີສາມກຳລັງຈະເກີດຂຶ້ນ ແລ້ວກໍອີກຫຍັງອີກ ແລ້ວກໍບ່ອນທຸລະກຳເງິນໂອນເງິນກະເສຍຄ່າທຳນຽມນັ້ນນີ້ກໍມີ ແລ້ວກໍຂອງຢູ່ຂອງກິນກະພໍມີ. ໂດຍ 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 ແມ່ນລະ. ເຄື່ອງໃຊ້ເຄື່ອງສອຍນີ້ຄົບສຸດເນາະ. ໂດຍ ໂດຍ. ແຕ່ວ່າເຂດແຖວບ້ານຊຸມນີ້ ທົ່ວທີບນີ້ຈະຫຼັ່ງໄປຊື້ຂອງໃນຫັ້ນ. ແມ່ນລະ. ຈຸດສຸມລຳທວາຍຕັງຫວາຍ ຈຸດສຸມຕັງຫວາຍລຳທວາຍ. ໂດຍ ໂດຍ ໂດຍ. ເມືອງຊົນນະບູລີ. ເຊິ່ງຈາກຕົວເມືອງຊົນມານີ້ 40 ກວ່າໆ ເກືອບ 50 ມານີ້ຈາກຕົວເມືອງຊົນມາຫາບ່ອນເຮືອນອ້າຍໝື່ນນີ້ກະປະມານຕີໄປເກືອບ 60 ປະມານ 60 ກິໂລ. ໂດຍ ໂດຍ ໂດຍ. ໄກໄດ້ຈາກເມືອງມາ ຈາກຕົວເມືອງຊົນມານະ. ໂດຍ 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 ແມ່ນລະ. ຕໍ່ໄປນີ້ຈຸດສຸມນີ້ເພິ່ນອາດຈະຕັ້ງເປັນເມືອງຂຶ້ນອີກ ອາດຈະເປັນເມືອງຈຸດສຸມລຳທວາຍ ກໍຈະເປັນໄປໄດ້ເນາະພີ່ນ້ອງ. ໂດຍ. ເພາະວ່າຈະກວມເອົາບໍລິເວນແຖວນີ້ ເພາະວ່າໝູ່ບ້ານທາງອ້າຍໝື່ນນີ້ ດຽວປ້າພອນຈະອະທິບາຍເນາະ ສຸດເຂດແດນຂອງເມືອງຊົນກໍວ່າໄດ້ເນາະ. ໂດຍ. ຕໍ່ໄປເປັນເມືອງທ່າປາງທອງ. ແມ່ນລະ. ຕໍ່ໄປເປັນເມືອງພີນ. ໂດຍ. ຕໍ່ໄປເປັນເມືອງພະລານ ສາມ ໂດຍ ເມືອງຕິດກັນ. ໂດຍ ໂດຍ ໂດຍ. ເຂດແດນເມືອງຊົນ ອີກບໍ່ກີ່ໝູ່ບ້ານກໍເປັນເມືອງທ່າປາງທອງ ອີກບໍ່ກີ່ໝູ່ບ້ານກໍເປັນເມືອງພີນ ໂດຍ ອີກບໍ່ກີ່ໝູ່ບ້ານກໍເປັນເມືອງພະລານ. ໂດຍ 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 ແມ່ນລະ. ກໍຂຶ້ນໃນແຂວງສະຫວັນນະເຂດນີ້ແຫຼະເນາະ. ໂດຍ. ບ້ານປ້າພອນກໍຄືກັນ ບ້ານປ້າພອນກໍສຸດເຂດແດນຂອງເມືອງຈຳພອນ ຕໍ່ໄປ ໂດຍ ກໍອີກບໍ່ກີ່ໝູ່ບ້ານກໍເປັນເມືອງອື່ນ ສາມ ໂດຍ ເມືອງຄືກັນ ບ້ານປ້າພອນເນາະ. ໂດຍ. ຄືປ້າພອນນະຢູ່ບ້ານຫ້ວຍຍາງ ເມືອງຈຳພອນ ແຂວງສະຫວັນນະເຂດເນາະພີ່ນ້ອງ. ໂດຍ. ກໍຄືຕິດກັນກັບສາມເມືອງ. ໂດຍ. ເມືອງໄຊພູທອງ. ໂດຍ. ເມືອງນະຄອນໄກສອນ ແລ້ວກໍເມືອງອຸທຸມພອນ ສາມເມືອງຄືກັນ. ໂດຍ. ກໍແບບນີ້ແຫຼະ ສຸດເຂດແດນ ເຊິ່ງຈາກບ້ານປ້າພອນມາຫາບ້ານອ້າຍໝື່ນ. ໂດຍ. 100 ກວ່າຫຼັກນະພີ່ນ້ອງ. ໂດຍ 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 ແມ່ນລະ. ເບິ່ງ 119 ຫຼັກ ຈາກຈຸດສຸມໄປຫາບ້ານປ້າພອນ ໄປຮອດເຮືອນ ແລ້ວທີນີ້ ໂດຍ ມາພີ້ອີກເກືອບ 20 ຫຼັກ. ໂດຍ ໂດຍ ໂດຍ. ປະມານ 130 ກວ່າຫຼັກ ມາຮອດພີ້ຈາກເຮືອນປ້າພອນນະ. ໂດຍ ໂດຍ ໂດຍ. 130 ຫຼັກ ແລ້ວກໍຈາກບ່ອນທີ່ປ້າພອນຢູ່ກໍເກືອບ 20 ຫຼັກ. ໂດຍ. ບ່ອນປ້າພອນພັກ ແລ້ວເຂົາຈັ່ງມາພີ້. ໂດຍ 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 ໂດຍ. ກໍຖືວ່າໄກໄດ໋. ແມ່ນລະ. ໄກພໍສົມຄວນເນາະພີ່ນ້ອງ. ແມ່ນລະ. ກວ່າຈະມາເຖິງ ຖ້າວ່າໃນອະນາຄົດນີ້ຈຸດສຸມເປັນເມືອງນີ້ກໍຖືວ່າສະດວກເນາະພີ່ນ້ອງ. ໂດຍ. ແລ້ວກໍຕອນນີ້ເພິ່ນກຳລັງເລັ່ງທີ່ຈະເຮັດອັນນ່າເສັ້ນທາງໃໝ່. ຖ້າແມ່ນ ໂດຍ ຖ້າແມ່ນເພິ່ນເຮັດເສັ້ນທາງມາຈາກດົງມຸດເຂົ້າມາປະມານ 10 ກວ່າຫຼັກ ກໍຖືວ່າສະດວກເລີຍບັດນີ້. ແມ່ນແຫຼະ. ອີກ 20 ປີ 30 ປີ 40 ປີຂ້າງໜ້າກໍຈະເລີນຢູ່ດອກແຖວນີ້ກໍໄດ້. ໂດຍ. ສົມມຸດວ່າ 30 ປີຂ້າງໜ້າ ບ່າວພອນກໍອາຍຸ 60 ແມ່ນ ຕົວກວ່າຈະເລີນໂລກເຮົາເນາະ. ໂດຍ ໂດຍ ໂດຍ. ໂລກເຮົາທີ່ຈະເລີນ ມັນຕ້ອງໃຊ້ເວລາເຫິງໆ. ໂດຍ. ຖ້າວ່າ 50 ປີຂ້າງໜ້າ ຢ້ານບ່າວພອນບໍ່ໄດ້ຢູ່ແລ້ວ. ຈັກແຫຼະ ຈັກບໍ່ພອດ ຈັກບໍ່ມື້ແຫຼະ ບໍ່ໄດ້ຢູ່ ຈັກໄປແຫຼະ. ໂດຍ ໂດຍ ໂດຍ. ເອົາ ສົມມຸດ 50 ປີ ຕອນນີ້ອາຍຸ 30 50 60 70 80 ໂອ້ ບໍ່ຢູ່ແລ້ວໄອ້ມືດເອີຍ. ໂດຍ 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 ແມ່ນ. ຄົນ 80 ບໍ່ແມ່ນທຳມະດາໃດ໋. ໂດຍ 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 ແມ່ນແຫຼະ. ບໍ່ແມ່ນທຳມະດາ. ຄືຕອນນີ້ບ່າວພອນນະ ມອງອາຍຸບ່າວພອນແບບນີ້ເດ້ພີ່ນ້ອງເອີຍ ອາຍຸ 30 ຄືເຄິ່ງຄົນແລ້ວເດ້ ບ່າວພອນນະ. ໂດຍ ໂດຍ ເຄິ່ງຄົນ ເພາະວ່າອາຍຸຕີໄປປະມານຈັກ 50 ກວ່າໆ ກໍເລີ່ມປ່ວຍແລ້ວ ແລ້ວກໍ 60 ກໍອາດຈະບໍ່ຍັງອີ່ຫຍັງປະມານນີ້. ໂດຍ ບ່າວພອນຕີໄປເຄິ່ງຊີວິດແລ້ວເດ້ ບ່າວພອນອາຍຸ 31 ເນາະ. ໂດຍ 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 ແມ່ນແຫຼະ. ອັນນີ້ກະຮຽນຮູ້ການຕາຍຢູ່ ບ່າວພອນກໍໄດ້ ຮຽນຮູ້ແບບປ່ອຍວາງ ປ່ອຍນັ້ນນີ້ເນາະພີ່ນ້ອງ. ໂດຍ ກໍບໍ່ໃຫ້ຢ້ານ ເຖິງເວລາກໍນັ້ນນີ້ແຫຼະ ຮຽນຮູ້ໄວ້ກໍດີຄືກັນ. ຕອນນີ້ບ່າວພອນນັບຖືຕົວເອງວ່າອາຍຸ 30 ແລ້ວ ຖືວ່າເຄິ່ງຊີວິດແລ້ວ ເດີນທາງ. ໂດຍ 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 ແມ່ນແຫຼະ. ຍັງອີກ 30 ປີ ອັນນີ້ເວົ້າລ່ວງໜ້າໄວ້ຊື່ໆ. ໂດຍ ໂດຍ ໂດຍ. ກໍບາງທີມັນຄົນເຮົາສ່ວນຫຼາຍ 40 ອັບ 50 ອັບນີ້ກໍ ໂດຍ ແມ່ນແຫຼະ. ປ່ວຍເປັນມະເຮັງແລ້ວ. ໂດຍ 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 ແມ່ນແຫຼະ. ອ່ະເນາະ ມາສຳລັບຄລິບນີ້ກະນີ້ແຫຼະ ມາອັບເດດອ້າຍໝື່ນເນາະພີ່ນ້ອງ. ໂດຍ. ເພິ່ນກໍພັດທະນາໄປເລື້ອຍໆ ໄດ້ເຮືອນເພິ່ນກໍໄດ້ ຈາກທີ່ເຫັນນີ້ກໍເຮັດລູກຕິ່ງໃໝ່ ແລ້ວກໍທວນ ແລ້ວກໍເອົາໄມ້ແປ້ນອັດ. ແຕ່ກ່ອນໄດ້ຍິນຂ່າວສາມັນຈະທຶນເນາະພີ່ນ້ອງ ວ່າຂີ້ຄ້ານ. ໂດຍ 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 ແມ່ນ. ກໍພໍເພິ່ນມີອຸປະກອນ ມີຜູ້ໃຫຍ່ໃຈດີຊື້ອຸປະກອນໃຫ້ ເພິ່ນກໍເຮັດເອງໄດ້ ແມ່ນເບິດແຫຼະເນາະພີ່ນ້ອງເນາະ. ເອີ ແມ່ນໝົດແຫຼະ ກໍເຮັດເອງແຫຼະ. ແມ່ນເບິດ. ເຮັດຄືກໍບໍ່ເປັນນັ້ນແຫຼະ ເຮັດໄປຕາມແບບນີ້ແຫຼະ. ກໍຖືວ່າໄດ້ໄດ໋ຊ່ຳນີ້. ໂດຍ. ຖືວ່າໄດ້ແຫຼະເນາະ. ໂດຍ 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 ແມ່ນແຫຼະ. ບໍ່ຢ້ານແລ້ວຝົນຕົກບັດນີ້ເນາະ ອ້າຍໝື່ນເນາະ. ບໍ່ລະ ບໍ່ໄດ້ຢ້ານແຫຼະ ລົມດຳ ພລິບຣາມ ບໍ່ໄດ້ລົງແຫຼະ. ບໍ່ລົມແຮງຈັ່ງລົງ. ບໍ່ຄວາຍດອກ ເພາະວ່າເຈົ້າຕໍ່ມາອີກ. ໂດຍ ໂດຍ ໂດຍ. ເວລາເຮົາຫຍຸ້ມຄວາຍຢູ່ບໍ່? ບໍ່. ບໍ່ຄວາຍເນາະ ມັນຝັງດິນ. ໂດຍ ໂດຍ. ຝັງດິນແລ້ວກໍມັນເຮືອນໃຫຍ່ ບໍ່ຄວາຍ. ເນາະພີ່ນ້ອງເອີຍ ປະມານນີ້ແຫຼະ ຄັກແລ້ວບັດນີ້. ປະເລະອາບັງ ຕໍ່ໆເລີຍ ເຈາະຕົກທອງເດີ. ປະເລະອາບັງ ໄປຫາອາບັງ. ແມ່ນແຫຼະ. ຫາອາບັງໃສ່ຖົງ. ເອີ ອາບັງກໍບໍ່ຫຼາຍ. ໝາຍເຖິງວ່າເອົາໜໍ່ໄມ້ໃສ່ຖົງຂອງຝາກ. ແມ່ນແຫຼະ ຝາກໃຫ້ບ່າວຫຼ້ານະ. ບໍ່ພໍເຂົ້າໃຈຢູ່. ໂດຍ ໂດຍ ໂດຍ. ໄປຫາ ບ່າວຫຼ້າ ໄປຫາໜໍ່ໄມ້. ໂດຍ ໂດຍ. ໄປຫາໜໍ່ໄມ້ມາໃສ່. ອາບັງ ເຂົາເຈົ້າກໍຮູ້ຈັກອາບັງເນາະ. ຂ້ອຍຮຽນຮູ້ພາສາເຈົ້າຢູ່. ຂ້ອຍຮຽນຮູ້ ຂ້ອຍ ໂດຍ ໂດຍ ໂດຍ. ຕອນນີ້ຂ້ອຍກໍໄດ້ຫຼາຍໆຄຳນະ. ຂ້ອຍຢາກໃຫ້ມີນາຍພາສາ ຫຼືວ່າຊົນເຜົ່າຂອງເຈົ້ານີ້ ຮັກສາພາສາຕົວເອງໄວ້. ໂດຍ ໂດຍ ໂດຍ. ຕໍ່ໄປ 20 30 ປີຂ້າງໜ້າ ບ່າວພອນຄິດວ່າມັນຈະຄ່ອຍໆເສື່ອມໄປ. ບໍ່ຮອດອັນນັ້ນດອກ ປະມານປີ 2 ປີກະ ເລີ່ມໄປທີລະໜ້ອຍ ເລີ່ມໄປເລື້ອຍໆ. ມັນກໍຈະເປັນແບບພາສາລາວທົ່ວປະເທດເລີຍ. ໂດຍ ພາສາແບບນີ້ກໍຈະບໍ່ມີເນາະພີ່ນ້ອງ. ໂດຍ ໂດຍ ໂດຍ. ມີຫຼາຍພາສາຖືວ່າດີ ຮັກສາໄວ້ເນາະພີ່ນ້ອງ ບໍ່ແມ່ນ ໂດຍ ໂດຍ ສ່ວນ ແມ່ນແຫຼະ. ອະນຸລັກໄວ້. ເວົ້າຕົວໃດກໍເປັນໝົດ. ມຶງເວົ້າແບບໃດກໍເຂົ້າໃຈໝົດ. ໂດຍ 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 ແມ່ນແຫຼະ. ປະເລະເປາະ. ເອີ. ຕະເບີນເຍົາ. ຕະເບີນເຍົາ. ເປາະປຸຍເດີ. ກະຊ່ອງໄປປົມປຸຍເດີ ໄມ່ດັງເລີຍ. ຕະເບີນເຍົານະບໍ່ມີໝູ່ຫຼິ້ນພີ່ນ້ອງເອີຍ. ເອີ ຈະມີ ຕະເບີນເຍົາ ປະເລະເປາະນະ ຊິໄປໃສ ບໍ່ມີໝູ່. ຕະເບີນເຍົາ. ຕະເບະ ຕະເບະຄື ອັນສົມມຸດວ່າລູກເຈົ້າຊິນອນເດ້ ເຈົ້າວ່າໃດໆ ເອື້ອຍ ອັນອ້າຍ ເບະ ເບະ. ໂດຍ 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 ແມ່ນແຫຼະ ເບະ. ຖ້າວ່າເບະ ນອນແຫຼະ. ເບະກໍຄືນອນ. ໂດຍ ແມ່ນແຫຼະ ໝູ່ພາສານັ້ນແຫຼະ ລະມັນປະ ມັນຕ່າງກັນວ່າ ແບະນີ້ ບໍ່ມີ. ພາສາເພິ່ນຫັນລີ້ນຫຼາຍເດ້ພີ່ນ້ອງເອີຍ. ໂດຍ ເນາະ ແມ່ນແຫຼະ. ເຮົາບໍ່ເຄີຍເວົ້າກໍເວົ້າບໍ່ໄດ້. ໄດ້ເຂົາຮຽນພາສາອັງກິດໃໝ່ໆເນາະ. ແບບນັ້ນແຫຼະ. ເວລາເພິ່ນເວົ້າກໍໄວໆ ແລ້ວ ເພາະວ່າເພິ່ນລຶ້ງ ປະໆໆໆ ໄປໂລດເນາະ. ໂດຍໆໆ. ບ່າວພອນກໍຮຽນຮູ້ພາສາຈາກເພິ່ນຢູ່. ໂດຍ. ກໍເລີ່ມຮູ້ຫຼາຍຄຳແລ້ວ ບໍ່ແມ່ນ 20 30 ຄຳແລ້ວບໍ່? ແມ່ນແຫຼະ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເນາະ. ກ່ອນຂໍໂຕຈົບຄລິບ ກໍຊິພາ FC ເລາະເບິ່ງບໍລິເວນເຮືອນຊານຂອງເພິ່ນກ່ອນເນາະ. ໂດຍ. ພາເບິ່ງບໍລິເວນເຮືອນຊານຂອງເພິ່ນ ແລ້ວກໍພາໄປເບິ່ງບ່ອນເພິ່ນເຮັດອັນນ່າ ໂຄງຫຼັງຄານ້ຳສ້າງບາດານເນາະ. ໂດຍໆໆ. ບໍ່ໄດ້ເຂົ້າມາເພິ່ນກໍເຫິງແລ້ວເນາະພີ່ນ້ອງ. ເອົາ ອ້າຍໝື່ນ ດຽວຄ່ອຍພາ FC ເບິ່ງບໍລິເວນແຖວເຮືອນເຈົ້າກ່ອນເດີ. ໂດຍ. ໄປກ່ອນ ສະບາຍດີ. ສະບາຍດີ. ສະຫວັດດີ FC. ສະຫວັດດີ. ແຕ່ວ່າຍັງບໍ່ໄດ້ຈົບຄລິບດອກພີ່ນ້ອງ ກໍຊິພາເບິ່ງບໍລິເວນແຖວນີ້ກ່ອນ. ຕອນນີ້ເປັນເວລາ 4 ໂມງກວ່າໆເນາະພີ່ນ້ອງ ຕາເວັນກໍໃກ້ຈະຕົກດິນແລ້ວເນາະ. ຖ້າວ່າ 4 ໂມງຢູ່ທາງຕາເວັນ ປະເທດທີ່ຕິດທາງເວັນຕົກນີ້ ຍັງສະຫວ່າງຢູ່ເດ້ພີ່ນ້ອງເອີຍ. ແຕ່ວ່າ 4 ໂມງຕອນນີ້ ຖ້າວ່າຢູ່ພວກຕາເວັນອອກນີ້ກໍມືດແລ້ວຕອນນີ້ເນາະ. ຕອນນີ້ກໍ 4 ໂມງກວ່າໆ ງາມຢູ່ໄດ໋ ໝາກຖົ່ວເພິ່ນເນາະ ງາມຢູ່. ນັ້ນເດເນາະ ເພິ່ນກໍເຮັດເອງເດ້ພີ່ນ້ອງເອີຍ ທາງອ້າຍໝື່ນເພິ່ນ ເພິ່ນກໍເຮັດໂຄງຫຼັງຄາ ແລ້ວກໍຊິມຸງເອງເນາະ. ເພິ່ນເຮັດເອງໄດ້ ຖ້າວ່າເພິ່ນມີອຸປະກອນໄມ້ຕະປູ ມີເຄື່ອງມືຫັ້ນນະ. ທີ່ຜ່ານມານະ ເພິ່ນບໍ່ມີຫຍັງເລີຍ ເງິນຄຳກໍບໍ່ມີ ລົດເຮັດຫຍັງກໍຂາດໆເຂີນໆໄປເບິດຫັ້ນເດ້ພີ່ນ້ອງ. ນຶກອອກບໍ່? ຫຼາຍໆຄົນກໍວ່າເພິ່ນຂີ້ຄ້ານ ກໍໃນມຸມມອງຄົນເຮົາກໍອາດຈະແບບນັ້ນແຫຼະ ອາດຈະວ່າຂີ້ຄ້ານ. ຄືບາງທີຄົນເຮົາຄວາມສາມາດມີສ່ຳນີ້ຫັ້ນນະພີ່ນ້ອງ ຄວາມສາມາດເບິດສ່ຳນີ້ ເຮັດຫຍັງກໍບໍ່ໄດ້ນະເນາະ. ຄວາມສາມາດແຕ່ລະຄົນມັນກໍບໍ່ຄືກັນເດ້. ຄືປຽບທຽບພວກເຮັດທຸລະກິດກັບພວກຄ້າຂາຍນີ້ ພວກເຮັດທຸລະກິດມອງຄົນຄ້າຂາຍນີ້ຄືວ່າ ກໍຊິມອງອີກແບບໜຶ່ງ ກໍຊິມອງແບບວ່າ ພວກເຂົາບໍ່ມີສະໝອງຄິດພັດທະນາກວ່ານີ້ບໍ່ ອີ່ຫຍັງປະມານ ຄືຄວາມສາມາດເຮົາໄດ້ແຕ່ສ່ຳນັ້ນຫັ້ນນະເນາະ. ຈັກຊິວ່າແນວໃດ ອັນນີ້ກໍເພິ່ນກໍຊິເຮັດເປັນຊົງໂມເດີນເນາະ. ບັນຍາກາດຕອນ 4 ໂມງກວ່າໆ ຖືວ່າເຢັນເນາະພີ່ນ້ອງ. ຊ່ວງປະມານ 12 ໂມງ ບ່າຍ 1 ບ່າຍ 2 ນີ້ ຮ້ອນໆ ຮ້ອນອີ່ຫຼີອີ່ຫຼໍ. ສວນຂອງເພິ່ນ ແຕ່ດີແຕ່ວ່າເພິ່ນມີດິນດອນຂອງຕົວເອງເນາະພີ່ນ້ອງ. ດິນດອນເພິ່ນກໍກວ້າງ ແຕ່ໄດ້ດິນເຮືອນເພິ່ນນີ້ ພຸ້ນແຫຼະ ກົກໝາກອິນທີ ແລ້ວກະນີ້ແຫຼະ ເດີ່ນ ແຕ່ກ່ອນເພິ່ນວ່າເດີ່ນໂຮງຮຽນນີ້ກໍເປັນຂອງເພິ່ນ ແຕ່ວ່າທາງບ້ານເພິ່ນກໍຂໍເຮັດໂຮງຮຽນເນາະ ເພິ່ນກໍແບ່ງໃຫ້ສ່ວນໜຶ່ງ ກໍຖືວ່າກວ້າງຢູ່ເນາະພີ່ນ້ອງ. ເປັນດິນມູນມັງຂອງພໍ່ເພິ່ນເດ້ພີ່ນ້ອງ. ເພິ່ນກໍຖືວ່າຊ່ວຍເຫຼືອໂຮງຮຽນເດ້ ໃຫ້ເດັກນ້ອຍໄດ້ຮຽນເນາະ. ໂຮງຮຽນນີ້ເປັນດິນມູນຂອງເພິ່ນເດີພີ່ນ້ອງ. ແຕ່ກ່ອນມີເຮືອນຫຼັງໜຶ່ງນະບ່ອນນີ້ນະພີ່ນ້ອງ. ກະເຮືອນຫຼັງນີ້ກະອາໄສດິນທາງອ້າຍໝື່ນໄດ໋ເນາະ. ແລ້ວພໍອ້າຍໝື່ນລາວຕັ້ງເຮືອນປຶບ ແລ້ວລາວກະມີເຮືອນຢູ່ໃນບ້ານ ລາວກະມ້າງຍ້າຍອອກໄປເນາະ. ນີ້ເດ້ ແຕ່ກີ້ລາວກະຢູ່ນີ້ແຫຼະ. ອັນນັ້ນກໍເປັນເຮືອນຍາດຕິພີ່ນ້ອງຂອງເພິ່ນນະພີ່ນ້ອງ. ເຮືອນຫຼັງນັ້ນກໍໄດ້ ເຊິ່ງໄກເມືອງ ໄກໆເນາະພີ່ນ້ອງ 60 ກິໂລຈາກຕົວເມືອງແທ້ໆ ເມືອງຊົນນະນະ. ແຕ່ວ່າໄປຫາຈຸດສຸມນະເກືອບ 20 ໂລ. ອັນເດ້ເນາະພີ່ນ້ອງ ເຫັນພູຜາຝັ່ງນັ້ນ ເຫັນບໍ່? ພູຜາຢູ່ສາລະວັນ ຫຼືວ່າເມືອງທ່າປາງທອງ. ດຽວຈະຊູມໃຫ້ເບິ່ງ ພຸ້ນເດ້. ສະແດງວ່າເຂດບ້ານຂອງເພິ່ນນະ ໃກ້ຈະໄປແຂວງສາລະວັນແລ້ວ ເຫັນບໍ່ພີ່ນ້ອງ? ພູຜາໄດ໋ນະ. ແນມເບິ່ງຄືໃກ້ ຄືຊິ ແນມເບິ່ງຄືໃກ້ໆເດ້ ທີ່ຈິງກໍບໍ່ແມ່ນຫຼາຍກິໂລບໍ່ສົມຄວນບໍ່? ໂອ້ ເຫັນບໍ່? ພູຜາ ແຂວງສາລະວັນ ບ່ອນທີ່ທາງບ່າວສັນຍາໄປເຮັດພາລະກິດຢູ່ພຸ້ນບໍ່ເນາະ. ມື້ນີ້ກໍມາກັບບ່າວຫຼ້າເນາະພີ່ນ້ອງ. ບ່າວຫຼ້າກໍໄດ້ຊື້ຕະປູມາໃຫ້ທາງເພິ່ນ ກະທາງຜູ້ໃຈດີເນາະ ທາງແມ່ຕູ້ USA ກະຊ່ອຍເພິ່ນຫຼາຍສິ່ງຫຼາຍຢ່າງໄດ໋ພີ່ນ້ອງ ເຮືອນຫຼັງນີ້. ຂອບຄຸນຂອບຄຸນເພິ່ນຫຼາຍໆເນາະ. ເຮືອນເພິ່ນກໍເປັນຊົງນີ້ໄດ໋ພີ່ນ້ອງເອີຍ. ເອົາລະພໍ່ພີ່ນ້ອງ ຕອນນີ້ກໍມາຮອດຊ່ວງທ້າຍຄລິບແລ້ວເນາະ. ເຊິ່ງສຳລັບຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງ ມາອັບເດດຄອບຄົວທາງອ້າຍໝື່ນເພິ່ນເນາະ ເພາະວ່າບ່າວພອນກໍບໍ່ໄດ້ເຂົ້າມາຄ່ອນຂ້າງຈະຫຼາຍວັນພໍສົມຄວນເນາະພີ່ນ້ອງ. ກໍຖືວ່າມາອັບເດດເພິ່ນເນາະພີ່ນ້ອງ ມາອັບເດດເຮືອນຊານທາງເພິ່ນນັ້ນແຫຼະເນາະ. ເພິ່ນກໍອັບເດດໄປເລື້ອຍໆເນາະພີ່ນ້ອງ ເຮັດນັ້ນເຮັດນີ້ກໍເປັນແລ້ວເດ້ ເພິ່ນກໍໄດ້ເນາະ. ຊ່ວງແລກໆ ຫຼາຍໆທ່ານກໍດຣາມາເພິ່ນເນາະພີ່ນ້ອງ ດຣາມາຢ່າງໜັກໜ່ວງນັ້ນແຫຼະ ສຳລັບຄອບຄົວທາງອ້າຍໝື່ນເນາະ. ກໍບໍ່ເປັນຫຍັງເນາະພີ່ນ້ອງ ຄວາມຄິດຄົນເຮົາບໍ່ຄືກັນເດ້ເນາະ. ໃນມຸມມອງຂອງແຕ່ລະຄົນກໍຈະບໍ່ຄືກັນເນາະ ນີ້ພີ່ນ້ອງ. ດຽວບ່າວພອນພາໃຫ້ເບິ່ງເດີ່ນໂຮງຮຽນກ່ອນເນາະພີ່ນ້ອງ. ເດີ່ນໂຮງຮຽນນີ້ກໍເປັນມູນມັງ ເປັນດິນຂອງພໍ່ເພິ່ນວ່າຊັ້ນຊະ ແລະເພິ່ນກະທາງບ້ານຂໍວ່າເຮັດໂຮງຮຽນເນາະ. ເຊິ່ງບ່າວພອນກະເບິ່ງນີ້ ບໍ່ຮູ້ແນວກະນະພີ່ນ້ອງ ເດີ່ນໂຮງຮຽນກວ້າງໄດ໋ ໜ້າຈະ 60 ແມັດ ຄູນ 70 ແມັດ 80 ແມັດເນາະ. ບ່າວພອນບໍ່ເຂົ້າໃຈຄຳວ່າຕາລາງນິ້ວ ຕາລາງວາ ອີ່ຫຍັງປະມານນີ້. ສ່ວນຫຼາຍຢູ່ຝັ່ງລາວເພິ່ນບໍ່ເຄີຍເອີ້ນເປັນຕາລາງຕາລິງຫັ້ນນະພີ່ນ້ອງ. ບ່າວພອນກໍບໍ່ເຂົ້າໃຈປານໃດເດີ. ມີແຕ່ວ່າຄວາມກວ້າງຈັກແມັດ ຄວາມຍາວຈັກແມັດ. ບ່າວພອນກະເດີ່ນໂຮງຮຽນນີ້ 70 80 ແມັດກວ່າເນາະພີ່ນ້ອງ. ເບິ່ງ ປະມານ 100 ກວ່າໆ ຄູນ 100 ກວ່າໆນີ້ແຫຼະ ເດີ່ນໂຮງຮຽນທີ່ທາງຄອບຄົວອ້າຍໝື່ນແບ່ງໃຫ້ໂຮງຮຽນເນາະ. ນີ້ແຫຼະໂຮງຮຽນກໍໄດ້ ໂຮງຮຽນຮູ້ສຶກວ່າມີ ປ.3 ບໍ່ ຫຼື ປ.5 ນີ້ແຫຼະ. ໂຮງຮຽນກໍມີການຊ່ວຍເຫຼືອຢູ່ທາງໂຄງການເພິ່ນເນາະ ກໍມີແທັງນ້ຳ ແລ້ວກໍຫ້ອງນ້ຳສາມຫ້ອງ ແລ້ວກໍປະມານນີ້. ໂຮງຮຽນຢູ່ເຂດນອກເຮົາເນາະພີ່ນ້ອງ. ເອົາ ພີ່ນ້ອງເອີຍ ສຳລັບຄລິບນີ້ ບ່າວພອນກໍຊິໄດ້ຂໍໂຕຈົບຄລິບພຽງສ່ຳນີ້ກ່ອນເດີ. ເອົາໄວ້ໂອກາດໜ້າພໍ້ກັນໃໝ່ເນາະ. ເຊິ່ງຊ່ວງນີ້ບ່າວພອນກະຢາກບໍ່ຄ່ອຍໄດ້ອັບຄລິບລົງທາງຊ່ອງຢູທູບແດ່ ເພາະຊ່ວງນີ້ຮູ້ສຶກວ່າຢາກທໍ້ແທ້ແດ່ນະພີ່ນ້ອງ ຢາກທໍ້ແທ້ແດ່. ເພາະວ່າທໍ້ແທ້ເລື່ອງຫຍັງ? ທໍ້ແທ້ເລື່ອງການດຳເນີນຊີວິດນີ້ແຫຼະ ເລື່ອງການທຳຢູທູບນີ້ແຫຼະ ການເຮັດຢູທູບນີ້ແຫຼະ. ເພາະວ່າຊ່ວງນີ້ມັນກະ ເພາະວ່າດຽວນີ້ແພລດຟອມທາງຢູທູບນີ້ຄ່ອນຂ້າງຈະລົດການມອງເຫັນ ຄືລະບົບ AI ຢູທູບມັນສະຫຼາດຂຶ້ນ ແລ້ວທີນີ້ແຫຼະ ຢູທູບນີ້ຈະເນັ້ນຄຸນນະພາບນະພີ່ນ້ອງ. ວິວແຕ່ລະຊ່ອງນີ້ກໍບໍ່ຄ່ອຍຫຼາຍເດ້ພີ່ນ້ອງເອີຍ ວິວປັດຈຸບັນນີ້ເນາະ ຄືວິວບ່າວພອນກະຄູ່ມື້ນີ້ຫຼັກພັນ ວິວທາງຢູທູບຫຼັກພັນ. ແຕ່ກ່ອນຍັງວ່າສອງສາມພັນ ສີ່ຫ້າພັນ ຫຼືວ່າໝື່ນ. ຖ້າວ່າຄົນເຮັດຢູທູບເນາະພີ່ນ້ອງ ຖ້າວ່າວິວຫຼັກໝື່ນແຕ່ລະຄລິບ ແຕ່ລະຄລິບນີ້ກໍຖືວ່າພໍໄປໄດ້ນະ. ຖ້າວ່າຫຼັກພັນ ຫຼັກຮ້ອຍນີ້ແລ້ວເລື່ອງເນາະພີ່ນ້ອງ ແລ້ວເລື່ອງເລີຍເນາະ. ແຕ່ກະຈັກຊິວ່າໃດ ກະເຮັດຕໍ່ໄປເນາະ ບໍ່ມີຫຍັງເຮັດເດ້ພີ່ນ້ອງ ບໍ່ມີຫຍັງເຮັດ. ຄືບ່າວພອນກະເຮັດໂຊຊຽວມີເດຍກະເຫິງແລ້ວເດ້ ໜ້າຈະ 5-6 ປີແລ້ວເນາະພີ່ນ້ອງ. ແຕ່ມາຊ່ວງປີນີ້ແຫຼະໜັກແຮງສາຫັດ ບໍ່ວ່າຊ່ອງໃດກະໜັກແຮງເນາະພີ່ນ້ອງ. ຈາກທີ່ເຄີຍພໍໄດ້ໃນເດືອນລະ 400-500 ເນາະ ປັດຈຸບັນນີ້ກະເດືອນລະ 100 ກວ່າ 200. ອັນນີ້ຄືເງິນຢູ່ໃນຢູທູບເນາະພີ່ນ້ອງ ເດືອນລະ 100 200 ແທບຈະເຮັດຫຍັງບໍ່ໄດ້ເລີຍ. ເອົາ ຈັ່ງໃດກໍຕາມແຕ່ ໃຈຊ່ອງຢູທູບເບີຊ່ອງອື່ນໆນຳແດ່ເນາະພີ່ນ້ອງ. ບ່າວພອນຂໍຕົວໄປກ່ອນເດີພີ່ນ້ອງ. ໄປແລ້ວພີ່ນ້ອງເອີຍ ສະບາຍດີ. ກັບກ່ອນ ເພາະວ່າຕອນນີ້ເປັນເວລາຊິເຂົ້າ 5 ໂມງແລ້ວ. ຖ້າວ່າກັບເມືອນີ້ກະໃຊ້ເວລາຢູ່ເກືອບຊົ່ວໂມງ ຂີ່ລົດມໍເຕີໄຊເນາະ.